ລຳເຮືອພຸ້ນລະ ນາຍນ້ຳມາແຕ່ໃສ ມີແຕ່ລົມ ເພາະວ່າມັນໂລ່ງຢູ່ແຄມຂອງພີ່ນ້ອງ. ປ້າ ພວກຊິເປັນໄມ້ເພິ່ນເກັບຕອນນ້ຳຂຶ້ນພີ່ນ້ອງ. ຂຶ້ນມາທາງພີ້ຊິເປັນແຕ່ບ່ອນໄວ້ເຄື່ອງຊາວປະມົງເພິ່ນພີ່ນ້ອງ ເພິ່ນໄຫຼມອງ ຊິເປັນຕູບເປັນຫຍັງນີ້ ມອງເພິ່ນເຕັງໄວ້ ມີແຕ່ມອງໄວ້. ຄ່ຳມາຄົນແຮງຫຼາຍ ແນມສຸດສາຍຕາເລີຍ ບ່ອນອອກຫັດກາຍ ຢູ່ແຄມຂອງ ນ້ຳຂອງກະມາກຂຶ້ນມາຫຼາຍເຕີບ. ແຕ່ຄົນ ຄົນຫຼາຍແຮງພີ່ນ້ອງ. ຄືຫຼາຍແທ້ບັດ. ໂດຍສະຫວັດດີ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ບ່າວເກັ່ງມາຢູ່ທາງແຄມຂອງພີ່ນ້ອງເອີຍ. ທາງຫຼັງກໍຊິເປັນນ້ຳຂອງ ພໍດີພາກັນມາວຽກໜ້ອຍໜຶ່ງ ມາກັບເຂົາແມ່ນ້ອງເທວ ແລ້ວກະທາງນ້ອງລາຕີ ລຸງພະມີ ພໍດີມາວຽກທາງພີ້ ເຂົ້າມາໃນເມືອງພີ່ນ້ອງ ພໍດີກາຍຢູ່ທາງພຸ້ນແຫຼະ ທາງບ່ອນເພິ່ນຂາຍເຄື່ອງນັ້ນຂຶ້ນມາ ກະກາຍເຕີບ ເປັນກິໂລພຸ້ນລະ ກາຍຂຶ້ນມາ ເປັນເດີ່ນໄປເລີຍແຖວນີ້ ເພິ່ນຖົມ ແຕ່ກີ້ແຄມຂອງຢູ່ໃນພຸ້ນ ເພິ່ນຖົມອອກມາ ພໍດີເປັນບ່ອນທ່ອງທ່ຽວ ເປັນແລນມາກຂອງແຂວງສະຫວັນນະເຂດກໍວ່າແມ່ນ ເພິ່ນເຮັດເປັນແຫຼ່ງທ່ອງທ່ຽວເລີຍ ມີບ່ອນຄົນຍ່າງອອກກຳລັງກາຍໄດ້ ເພິ່ນຕໍ່ອອກມາ ແຕ່ກີ້ກໍບໍ່ທັນມີດອກ ເພິ່ນຫາກໍເຮັດ ແຕ່ກີ້ນະເພິ່ນພັດທະນາໄປທາງນັ້ນ ທາງບ່ອນຂາຍເຄື່ອງ ບາດນີ້ຫາຍາວຮອດພີ້ເລີຍ. ປ້າ ຄືຊິແມ່ນຫຼາຍກິໂລຢູ່ ຕັ້ງແຕ່ທຳອິດພຸ້ນ ບ່ອນເພິ່ນຄູນອອກນະ ຕໍ່ອອກແຄມຂອງຖົມອອກມາ ມາຫາທາງເທິງພີ້ ຂາຍຸນໆມາທາງ ຄັນແມ່ນພາກຂອງບ້ານນັ້ນກະທາງວັດພູມມະນຸລົມພີ່ນ້ອງ ກະມາໄກເຕີບ. ວິວກະດີໄດ໋ ຕັ້ງແຕ່ເກີດມາບໍ່ເກັ່ງ ບໍ່ທັນຂຶ້ນມາຮອດທາງພີ້ຈັກເທື່ອ ຫາກະມາເທື່ອແລກມາພີ້. ປົກກະຕິກະມາຮອດແຕ່ໂຮງໝໍພີ່ນ້ອງ ໂຮງໝໍຢູ່ພຸ້ນລະ ອອກເຊິ່ງໂຮງໝໍອອກໄປ ບໍ່ທັນຂຶ້ນມາຮອດພີ້ຈັກເທື່ອ. ເປີດພາບມາທາງນີ້ກະຊິລົມໆແດ່ເດີພີ່ນ້ອງເດີ ລົມແຮງອີ່ຫຼີມື້ນີ້ ຊ່ວງແລງໆພີ່ນ້ອງ ມີແຕ່ເພິ່ນໄຫຼມອງໄຫຼຫຍັງເຕັມຂອງຢູ່ ສຽງເຮືອເພິ່ນໄຫຼມອງຢູ່ ເຫັນເພິ່ນໄຫຼຕະຫຼອດເລີຍ. ໂອ້ ຂອນໃຫຍ່ຕຳເຮືອພຸ້ນລະ ນາຍນ້ຳມາແຕ່ໃສ ມີແຕ່ລົມ ເພາະວ່າມັນໂລ່ງຢູ່ແຄມຂອງພີ່ນ້ອງ. ປ້າ ພວກຊິເປັນໄມ້ເພິ່ນເກັບຕອນນ້ຳຂຶ້ນພີ່ນ້ອງ ເກັບໄວ້ໃຊ້ໄວ້ດັງແຫຼະ. ຮູ້ສຶກວ່າລົມແຮງອີ່ຫຼີ ເພາະວ່າຢູ່ແຖວໄກແຄມຂອງພີ່ນ້ອງ ມັນຊິມີປ່າມີຫຍັງ ມັນຊິບໍ່ມີລົມແບບນີ້. ມານີ້ກະມີສຽງລົມແດ່ ມາລອບເພິ່ນ. ບ່າວເກັ່ງຢາກໄດ້ແບບນີ້ແຫຼະພີ່ນ້ອງນີ້ ຕຸ້ມປາຂາວພີ່ນ້ອງນີ້ ຢາກໄດ້ໄປໃສ່ ແຕ່ວ່າເຮັດບໍ່ເປັນພີ່ນ້ອງ. ຕາເວັນກະເລີ່ມໃກ້ຊິຕົກດິນແລ້ວ ເປັນບ່ອນເພິ່ນຍ່າງອອກກຳລັງກາຍ ອອກຫັດກາຍພີ່ນ້ອງ. ໂອ້ ທາງເພິ່ນຫາກະແປງໃໝ່. ລົມແຮງອີ່ຫຼີພີ່ນ້ອງເອີຍ. ປາດເຕີ ບ່ອນບ່າວເກັ່ງຢູ່ນີ້ຊິຢູ່ໃກ້ໆກັບ ຄັນພາກນັ້ນກະຊິເປັນວັດພູມມະນຸລົມພີ່ນ້ອງ. ເປັນບ່ອນເພິ່ນຍ່າງອອກກັບກຳລັງກາຍ ມັນອອກຫັດກາຍຕອນແລງພີ່ນ້ອງ. ແລງໆມາເພິ່ນເລີກວຽກເລີກຫຍັງມາກະ ປາ ຄົນນະຈົນເດິກພຸ້ນແຫຼະ ຍ່າງ. ກະຊິລົງໄປທາງລຸ່ມ ມັນຊິເປັນທາງຮ້ານອາຫານ ທາງລາວຈະເລີນ ທາງຫຍັງ ທາງພຸ້ນແຫຼະ ທາງລານພະຍານາກ. ຍ່າງໄປນີ້ກະເພື່ອຊິຮອດລານພະຍານາກນີ້ກະ ໂອ້ ຫຼາຍກິໂລຢູ່ເດ້ພີ່ນ້ອງເອີຍ ຍ່າງໄປນີ້ກະໄດ້ ໄກເຕີບ. ບ່າວເກັ່ງມາແຕ່ຍັງນ້ອຍໆພຸ້ນ ໂອ້ ຢູ່ທາງພຸ້ນແຫຼະ ທິດຫຼັກໄພພຸ້ນ ໄດ້ເຫັນຫຼັກໄພຫຼັກນັ້ນ ສີຂາວໆ ປົນສີຟ້າພີ່ນ້ອງ ຊິຢູ່ໃນພຸ້ນແຫຼະ ແຄມຂອງນະ. ເຄີຍອອກມາ ເຄີຍມາເບິ່ງ ຕັ້ງນ້ອຍໆພຸ້ນແຫຼະ ມາກັບແມ່ ມາໂຮງໝໍນີ້ແຫຼະ ໂຮງໝໍແຂວງ ແລ້ວກະບໍ່ໄດ້ມາເລີຍ ເທົ່າດຽວນີ້ຈັ່ງໄດ້ຂຶ້ນມາຮອດພີ້ພີ່ນ້ອງ. ເພິ່ນຫາກະເຮັດໃໝ່ອັນນີ້ ຫາກະແຫ້ງບໍ່ທັນດົນເບິ່ງ ຫາກະໄດ້ດຳເດືອນດຳໃດແຫຼະ ເບິ່ງຊົງຍັງໃໝ່ຢູ່. ພາກນັ້ນຊິເປັນວັດພູມມະນຸລົມພີ່ນ້ອງ ເຫັນພະຂາວຕັ້ງ ພະອົງໃຫຍ່ຕັ້ງຢູ່ຈອມພູພີ່ນ້ອງ. ແຕ່ວ່າກະໄກເຕີບຢູ່ນະພີ່ນ້ອງ ໄປນີ້ກະຊິປະມານລຸ້ນ 3 ກິໂລປາຍ ຫຼື 4 ກິໂລ ບໍ່ຈັກເພື່ອຮອດ. ແນມເບິ່ງນີ້ກະຂ້າມຂອງນີ້ກະເປັນກິໂລປາຍເລີຍ ກິໂລ 2 ກິໂລແລ້ວ ຂ້າມຂອງກະໄດ້ ເອົາຂ້າມໄປ ກະຖືວ່າບໍ່ໄກ ມາໃກ້ສຸດແລ້ວພີ່ນ້ອງ. ໄປນີ້ກະເປັນໂນນອອກສຸດ ພວກເພິ່ນຍ່າງຂີ່ລົດແດ່ ໄປຫັ້ນກະຊິເປັນ ໜ້າຈະແມ່ນຫ້ວຍພີ່ນ້ອງ ແຕ່ວ່າບໍ່ໄດ້ໄປເບິ່ງ ໜ້າຈະແມ່ນເພິ່ນເຮັດຫ້ວຍນີ້ແຫຼະ ຫ້ວຍລົງກົງບໍ່ລະຊື່. ພໍດີຢູ່ກັບເອື້ອຍແຫຼມກັບນ້ອງເທວນີ້ ຢູ່ກັບຫຼານພີ່ນ້ອງ ນ້ອງລາຕີ ແລ້ວກະລຸງເພິ່ນເຂົ້າໄປວຽກທາງໃນພຸ້ນແຫຼະ. ມີແຕ່ພື້ນເພິ່ນເກັບປະໄວ້ແຖວນີ້ ສາຍຫຼັກໄຟໂຊລາເຊວຄັກແນ່ ເຫັນຮຸ່ງກາງຄືນນີ້ ແຈ້ງເບິດເລີຍ. ເພິ່ນຍ່າງກະຈົນຮອດ 7-8 ໂມງພຸ້ນແຫຼະ. ໂອ້ ຫຼານເພິ່ນແລ່ນມາຫາ ສະບາຍດີເດີ. ມາກັບແມ່ ແມ່ເພິ່ນຢູ່ພຸ້ນ ນັ່ງຢູ່ພຸ້ນ ພໍດີລົດຈອດໄວ້ຢູ່ຮົ່ມພຸ້ນແຫຼະ. ອັນນີ້ກະຊິເປັນພື້ນ ເພິ່ນເກັບໄວ້ດັງ ຢູ່ບ້ານບ່າວເກັ່ງກະແນວນີ້ແຫຼະພີ່ນ້ອງເອີຍ. ແຕ່ເກົ່າເຮືອນຢູ່ແຄມເຊກະເກັບພື້ນແນວນີ້ແຫຼະ ບໍ່ຢູ່ກະເຄີຍເກັບຢູ່ ມີເຮືອຢູ່ເຊແລ້ວເກັບພື້ນມາໄວ້ແບບນີ້ຕາພັງ. ຜູ້ທາງພຸ້ນກະເຕັມຢູ່ ເພິ່ນເກັບໄວ້ ມັນແລ່ນເຮືອໄຫຼມອງ. ທາງນອກພຸ້ນຊິເປັນດອນພີ່ນ້ອງ ເປັນກາງ ບໍ່ເຫັນແຕ່ຫຍ້າຂຽວໆໜ້ອຍໜຶ່ງ ກາງຂອງກັບຕົ້ນໄມ້ ເປັນດອນຢູ່ນອກ ພວກໄມ້ໄຫຼມາ. ໄມ້ໄຫຼມາຄ້າງເຕັມນີ້ ເພິ່ນເອົາຕົ້ນໄມ້ມາປູກໄວ້ເຮັດຮົ່ມໃຫ້ມັນງາມພີ່ນ້ອງ ສຸດເລີຍ. ເພິ່ນເຮັດປະມານ 2-3 ແມັດນີ້ແຫຼະ ທາງຍ່າງກວ້າງເຕີບ ພໍໄດ້ຫຼີກກັນໄດ້. ຍ່າງມາທາງພີ້ແຮ່ງພື້ນຫຼາຍພີ່ນ້ອງ ເພິ່ນເກັບໄວ້ ພື້ນເລາະພັງ. ຄົນມາຍ່າງຫັດກາຍເຕັມເລີຍໄດ໋ພີ່ນ້ອງ ເລີ່ມຕາເວັນອ່ອນແລ້ວ. ຜູ້ທາງພຸ້ນນະຫຼາຍໆ ກຳລັງຍ່າງມາ ບໍ່ໄດ້ຂາດພີ່ນ້ອງ ຄົນນະຫຼາຍ ຍ່າງໄປຍ່າງມາ. ເພິ່ນຍ່າງແຕ່ພຸ້ນແຫຼະ ສົ້ນທາງລານພະຍານາກມາພີ້ກະຊິຫຼາຍກິໂລຢູ່ ອອກຫັດກາຍຍ່າງໄດ້ລົບໜຶ່ງນີ້ພໍດີ ອອກກຳລັງກາຍພີ່ນ້ອງ. ມີແຕ່ພື້ນແຖວຕາພັງ ມີເຮືອເພິ່ນແລ່ນຂຶ້ນແລ່ນລົງຢູ່ຕະຫຼອດຫຼາຍໂມງ. ນ້ຳຂອງຂຶ້ນຫຼາຍໂມງ. ເພິ່ນປູກຕົ້ນໄມ້ໃສ່ ໜ້າຈະເປັນຕົ້ນໄຮຕົ້ນຫຍັງນີ້ແຫຼະນີ້. ມາບັງຮົ່ມຕົ້ນໄມ້ພີ່ນ້ອງ ພໍດີເຫັນຕົ້ນໄມ້ຕົ້ນໜຶ່ງ ມາບັງຮົ່ມຢູ່ນີ້. ປາຂຶ້ນມາທາງພີ້ຊິເປັນແຕ່ບ່ອນໄວ້ເຄື່ອງຊາວປະມົງເພິ່ນພີ່ນ້ອງ ເພິ່ນໄຫຼມອງ ຊິເປັນຕູບເປັນຫຍັງນີ້ ມອງເພິ່ນເຕັງໄວ້ ມີແຕ່ມອງເພິ່ນ ເປັນອວນເປັນມອງພຸ້ນ ຕູບເລາະແຄມຂອງເພິ່ນເຮັດໄວ້ ປະມານສາມສີ່ຫຼັງຫ້າຫຼັງແຫຼະ ມີແຕ່ເຮືອຈອດເຕັມຢູ່. ເພິ່ນເອົາໄວ້ບັດມື້ປາຂຶ້ນ ປາຂຶ້ນຫານ້ຳ ປາຂຶ້ນຂອງຂຶ້ນຫຍັງເພິ່ນໄຫຼ. ກາງເວັນນີ້ເພິ່ນກໍໄຫຼຢູ່ ໄຫຼເບິດມື້ ໜ້າຈະພໍໄດ້ຢູ່ເພິ່ນໄຫຼ. ເຫັນແຕ່ເຮືອເພິ່ນໄຫຼເຕັມຢູ່ກາງຂອງ ເຮືອຈອດໃນຝັ່ງນີ້ກໍເຕັມ. ມື້ມັນຂຶ້ນຫຼາຍໆນີ້ແຮ່ງຊິຫຼາຍ ຄົນໄຫຼມອງ. ພໍດີເພິ່ນນອນຄານີ້ເລີຍ ເບິ່ງນີ້ພີ່ນ້ອງ ເພິ່ນເຮັດຕູບເຮັດຟາມໄວ້ຄັກແນ່ ເລາະແຄມຂອງພຸ້ນ ຫຼາຍຫຼັງເລີຍ ຫຼາຍຫຼັງຢູ່ ຍ່າງເລາະໄປຕາມແຄມຂອງ ເຮັດປະໄວ້ ມອງມັນກໍປະໄວ້ເລີຍ ຍ່າງຂຶ້ນມາ ມອງມັນກໍເຕັມຕາພັງຢູ່. ຄົນນີ້ບໍ່ໄດ້ຂາດເນາະ. ບ່າວເກັ່ງລົງມາທາງລຸ່ມພີ່ນ້ອງພີ້ ທາງບ່ອນເພິ່ນຂາຍເຄື່ອງພຸ້ນ ຄ່ຳມາຄົນແຮງຫຼາຍ ແນມສຸດສາຍຕາໃນບ່ອນອອກຫັດກາຍ ຢູ່ແຄມຂອງ ນ້ຳຂອງກະມາກຂຶ້ນມາຫຼາຍເຕີບ. ແຕ່ຄົນ ຄົນຫຼາຍແຮງພີ່ນ້ອງ ຈອດລົດໄວ້ທາງເທິງພຸ້ນແຫຼະ ບໍ່ໄດ້ພັກເພິ່ນ ຈອດແລ້ວກໍຍ່າງມາພໍດີ ໃຫ້ເອື້ອຍແຫຼມພານ້ອງເທວລົງມາຫຼິ້ນຢູ່ນີ້ ເພິ່ນຢາກລົງມາຫຼິ້ນ ບ່ອນແນວເພິ່ນເອົາໄວ້ໃຫ້ ຫັດກາຍ. ຄົນຫຼາຍແຮງອີ່ຫຼີ ເພິ່ນຈອດລົດເຕັມຢູ່ທາງເທິງ. ທາງພຸ້ນ ທາງພຸ້ນບ່ອນບ່າວເກັ່ງຢູ່ທຳອິດ ຍ່າງລົງມາທາງພີ້ພີ່ນ້ອງ. ບັດນີ້ຕາເວັນກໍໃກ້ຊິຕົກດິນແລ້ວ. ຄົນຫຼາຍແຮງອີ່ຫຼີມື້ນີ້. ພາກັນກັບເມືອແລ້ວພີ່ນ້ອງ ບາດນີ້ ລົດຫຼາຍໆ ເລີ່ມຄ່ຳ. ມີຮ້ານຂາຍເຄື່ອງ ແຕ່ກີ້ບໍ່ມີແຖວນີ້ ບັດນີ້ມີລະ ຄົນມາຍ່າງອອກຫັດກາຍຫຼາຍ ເພິ່ນເລີຍມາຕັ້ງຮ້ານໃສ່. ແຕ່ລົດຈອດເຕັມຢູ່ ເພິ່ນມາແລ່ນແຖວນີ້ແຫຼະ ເປັນບ່ອນໃຫ້ແລ່ນ ໃຫ້ແລ່ນໃຫ້ຍ່າງ. ທຸກຄົນຍັງເຕັມຢູ່ ຄົນນັ້ນເນາະ ມັນມືດແລ້ວຈົນບໍ່ເຫັນແລ້ວ ຄົນນະ ເຂົາຍັງເຕັມຢູ່. ເລາະແຄມຂອງພີ່ນ້ອງຈົນຄ່ຳ. ແຕ່ເຊີນຊິບຸນນ້ອງພັນສາເນາະ. ມື້ນີ້ນະ ໄດ້ຍິນເພິ່ນວ່າຄົນຫຼາຍໆ ບຸນນີ້ແຮ່ງໄປບໍ່ໄດ້ເລີຍ ມື້ບຸນອອກພັນສາ. ອັນນີ້ຂະໜາດບໍ່ແມ່ນບຸນເດ້ນີ້ ປານວ່າບຸນຄົນກໍໄດ້. ເປີດຮ້ານມາ ລົດຄືຫຼາຍແທ້ບັດນີ້. ມັນໃຊ້ເຄື່ອງເປັນ ອັນນີ້ເພິ່ນເອີ້ນລາວຈະເລີນເດີພີ່ນ້ອງ ເອີ້ນລາວຈະເລີນ ເປັນບ່ອນທ່ອງທ່ຽວ ເປັນບ່ອນ ມີຫັ້ນແຫຼະຢູ່ເຮືອນພຸ້ນລູກ. ມາຮອດພີ້ແລ້ວພີ່ນ້ອງ ມາຮອດແລ້ວພີ່ນ້ອງ ຕີນລົດແບນເລີຍ ຕີນລົດ ກັນເລີຍບໍ່? ເບິ່ງຫາພໍ່ວ່ານກ່ອນ ເຮືອຄຳຂອງ ໄປກັບກະປູ. ບໍ່ແມ່ ມັນຄ່ຳວ່າແມ່. ພຸ້ນ ມັນແບນປານວ່າສາງຄົນບໍ່ໄດ້ຂຶ້ນຊື່ໆ ມັນມີພັດລົມຈ້ະ. ມັນອ່ອນເນາະ. ໂອ້ ຍ່າງຫາປາບົນແລ້ວກະປິວ. ເອົາ ມັນໜີບບໍ່ແໜ້ນບໍ່? ບໍ່ ມັນຄືມັນ ມັນຊຶມເນາະ ຢ້ານວ່າ ມີແນວຕັນ. ມັນຄືຂີ້ດິນຕັນນີ້ແຫຼະ. ມາ ນີ້ ໄດ້ລະ ແມ່ນບໍ່ວະ? ໄດ້ແລ້ວ ມີແນວຕັນ ເພາະວ່ານີ້ ຕີນນະບໍ່ໄດ້ອັນນັ້ນໃດ ໄປສູບບໍ່ຂາດ. ບໍ່ ຢ້ານເຮົາເປັນນຳເຮົາໜີບບໍ່? ຕີນແບນໆ ແຕ່ສູບບໍ່ຂາດ. ພໍດີມືດພີ່ນ້ອງເອີຍ ຂ້ອຍຮອດ. ນີ້ ໄດ້ແລ້ວ. ມີແນວຕັນ. ໂອ້ຍ ແທ້ຈິງມັນກໍລົມຫຼວງ ມັນບໍ່ມີພັດລົມ ມັນແຕກເບິດແລ້ວ. ຢ່າມັນຮົ່ວເນາະ. ມັນເຮືອນຢູ່ບໍ່ເນາະ ເທວເນາະ. ພໍເທວເຮັດງານຈັກໂມງ? ຕອນແລງພຸ້ນ ມື້ອື່ນ ຄາບບ່າຍພຸ້ນ. ທັນຢູ່ດອກ. ແຈ້ງບໍ່ ມື້ນີ້ພໍ່ບໍ່ໄດ້ໄປ. ບໍ່ໄດ້ໄປ ໄປຢູ່. ພໍດີເບິ່ງວ່າມັນຮົ່ວ ມັນບໍ່ຮົ່ວເລີຍ ໄປກິນຄືນມັນຮົ່ວ. ຄຳເພາະ ຄຳເພາະ ເລື່ອງບໍ່ແມ່ ເລື່ອງບໍ່ ບໍ່ໄດ້ໄປບໍ່? ບໍ່ໄດ້ໄປ. ເລື່ອງນະພໍ່ຈະໄປບໍ່? ພໍແລ້ວບໍ່? ມັນສູບບໍ່ລົງ ມັນມີແນວ ພໍແລ້ວ ແຕ່ວ່າພໍຂີ່ໄດ້ແລ້ວ. ນີ້ ຂີ່ໄດ້ຢູ່ ພໍແລ້ວ ຢ້ານມັນຊຶມຊື່ໆ ເພາະວ່າເຮົາອັດ 3 ວັນຫັ້ນນະ. ເມື່ອລະສູບໃໝ່ ຢ້ານມັນຊຶມຊື່ໆ. ບາງທີກໍເປັນນຳຫົວສູບຕັນ ແຂງແໜ້ນແລ້ວ. ນີ້ ໄດ້ລະ ທາງໜ້ານີ້ ບໍ່ສູບກໍໄດ້. ອ່ະ ມາໄປສົ່ງລາວສູບ. ແບັດຢາກເບິດບໍ່? ພໍດີແລ້ວ ມືດຕື້ໆ ພີ່ນ້ອງ ຮອດເຕົາຖ່ານກໍໄດ້ ຈອດລົດໄວ້ພີ້ ພໍດີມາຖ້ານ້ອງລາຕີຢູ່ພີ້ ກັບລຸງເພິ່ນມາຕາມຫຼັງ ພໍດີຖ້າເອື້ອຍແຫຼມກັບນ້ອງທຽວມາກ່ອນ ຢ້ານມັນມືດ ຢ້ານຕີນລົດເພິ່ນຮົ່ວນີ້ ມາເບິ່ງຕີນລົດ ເພື່ອເອົາໄປຈອດ ມັນຊິເດິກ ກໍເລີຍມາກ່ອນເພິ່ນ ເພື່ອມາຮອດກະເປັນເທົ່າໃດກິໂລພີ່ນ້ອງ ມັນກໍເລີຍມືດ ແຕ່ແຄມຂອງເພິ່ນມາກໍຫຼາຍກິໂລຢູ່ ຫຼາຍຫຼັກຢູ່ ກໍເລີຍມືດເພິ່ນມາຮອດ. ມານັ່ງຖ້ານ້ອງລາຕີຢູ່ເຕົາຖ່ານພີ່ນ້ອງ ບັດນີ້ກໍອັນຢູ່ເປຢູ່ເຮືອນປ້ານາງເພິ່ນແຫຼະພີ່ນ້ອງເອີຍ ຢູ່ຕູບປ້ານາງ ຖ້າເພິ່ນມາພ້ອມລຸງ ກໍປະລົດໄວ້ນີ້ ບ່າວເກັ່ງກໍຖ້າເພິ່ນຢູ່ນີ້ ລຸງກໍເອົາລົດເມືອພຸ້ນ ນ້ອງລາຕີກັບບ່າວເກັ່ງກໍເມືອພີ້ ມາພໍດີ ນັ່ງເປເພິ່ນ ພັກຜ່ອນຖ້າ. ປ້າ ພີ່ນ້ອງເອີຍ ຂໍອະນຸຍາດນຳສຽງລົບກວນເດີພີ່ນ້ອງເດີ ບໍ່ໄດ້ຍິນວ່າສຽງຫຍັງ ມີແຕ່ລົມ ລົມແຮງອີ່ຫຼີມື້ນີ້ ທາງແຄມຂອງຄົນກໍຫຼາຍໆ ມື້ນີ້ຫຼາຍກວ່າແຕ່ລະມື້ອີກ ເຫັນເພິ່ນເວົ້າວ່າຄົນຫຼາຍ ຜູ້ເພິ່ນຢູ່ແຖວນັ້ນກໍຫຼາຍກວ່າທຸກມື້ ປານເອົາບຸນມື້ນີ້ກໍໄດ້ ຄົນຍ່າງເຕັມຢູ່. ພໍດີປ້ານາງເພິ່ນເຮັດກິນຢູ່ແທ້ ເຕົາໄຟ ເຮັດຫຍັງກິນປ້ານາງ? ປອກໜໍ່ໄມ້ ປອກໜໍ່ໄມ້ ມັນປອກໜໍ່ໄມ້ເຮັດກິນຢູ່ ບໍ່ມີຫຍັງກິນ ບໍ່ມີຫຍັງກິນພຸ້ນເນາະ ເຮົາຍັງບໍ່ທັນມີຫຍັງກິນສ່ຳເຮົາກໍໄດ້. ໂອ້ ປອກໜໍ່ໄມ້ ໜໍ່ໄມ້ຕົ້ມ ປັ່ນເປັດກິນນຳພຸ້ນ ທັນໄດ້ເກືອເດ້ ຄ່ຳແລ້ວຍັງທັນໄດ້ເກືອຢູ່. ແມ່ນ ຄົນກໍມາຄ່ຳ ໜໍ່ໄມ້ຫາເວັນນີ້ບໍ່ນີ້? ຫາແຕ່ມື້ວານນີ້ ຕົ້ມໄວ້ ມີໄຟອັນໜຶ່ງເດ້ ເພິ່ນກໍໄດ້ ພໍໄດ້ຫຸງ ກໍເລີຍມາຢູ່ນຳເພິ່ນ ໄຟໂຊລາເຊວດອກໜຶ່ງ ກຳລັງເຮັດກິນແລງ ເພິ່ນຍັງຊິກິນແລງນະ ເຮົາທັນໄດ້ກິນ ທັນເມືອເຮືອນຊ້ຳ ບໍ່ວ່າຈະມີຫຍັງກິນ ກໍວ່າມັນຊິບໍ່ມືດແລ້ວ ເພື່ອມາຮອດນະ ພໍດີມືດ ໄກ ຈັກວ່າແມ່ນ ປອກໜໍ່ໄມ້ຈ້ຳແຈ່ວປາແດກ ແຈ່ວກະປິແລ້ວມັນຍັງຄັກເຂົ້າກັນ. ລົດເຮົາກໍຢູ່ໃນຫັ້ນຊ້ຳ ໃນຫັ້ນລະຈອດໄວ້ ຈັກເພິ່ນເຫັນຫຼືບໍ່ກີ້ນີ້ ຈັກຊິໄປຍູ້ມາພີ້ ໄປຍູ້ລົດມາພີ້ກ່ອນ ຢ້ານເຂົາເຈົ້າຊົນບໍ່ເຫັນຫຸ່ງ. ຂີ່ລົດມາເຕົາຖ່ານພີ້ແຫຼະພີ່ນ້ອງ ບ່ອນບ່າວເກັ່ງຢູ່ພີ້ແຫຼະ ລືມວ່າມີເຄື່ອງຫຍັງພີ້ ມາເບິ່ງ ມີກະປູມີຫຍັງຢູ່ນີ້ ລືມເບິ່ງ ລືມມາມ້ຽນ ຢ້ານມັນຂວ້ຳໄປ ຢ້ານມີໝາມີຫຍັງມາຂຶ້ນຂວ້ຳ ໄປຫາຫັ້ນ ມີນ້ຳຢູ່ ຕຸກນ້ຳກິນລະໃສ່ໃຫ້ຈັກໜ້ອຍ. ໄປວ່າຊິພາກັນເຮັດກິນຫວ່າງເພນນີ້ ບໍ່ໄດ້ເຮັດຊ້ຳ ວ່າຊິພາກັນຕຳບັກຫຸ່ງກັບອ່ອມກະປູ ກໍເລີຍໄປວຽກທາງອື່ນ ກໍເລີຍບໍ່ໄດ້ເຮັດກິນຊ້ຳ. ເອົານ້ຳເອົາຫຍັງໃສ່ປະໄວ້ກ່ອນ ໃສ່ໃບໄມ້ໃສ່ຫຍັງກໍບໍ່ໄດ້ ເພາະວ່າມັນຊິໄຕ່ອອກ. ກະຖັງເອົາເມືອເຮືອນເບິດລະ ປູກັນ ດຽວຈະໃຫ້ແມ່ເຖົ້າຄຳກ່ອນ ປະໄວ້ກິນເອງແດ່. ຄືຊິແມ່ນມື້ອື່ນພຸ້ນລະ ຊິໄດ້ເຮັດກິນ ກວບໄວ້ນີ້ແຫຼະ ຫາແນວເຕັງໄວ້ ກວບໄວ້. ມີໝາກຫຸ່ງນຳນີ້ ຢູ່ນີ້ກໍໄດ້ ໝາກຫຸ່ງເອົາໄວ້ຕຳ າກ່ອນ ເພາະມັນມີແນວມາຕ້ອງມັນຂວ້ຳ ອັນນີ້ກໍຄືຊິໄດ້ແລ້ວແຫຼະ ຢ່າມັນຂວ້ຳມັນໄຕ່ອອກ ຫຼາຍເຕີບເດ້ນີ້ ໃສ່ມື້ນີ້ກໍໄດ້ 40 ກວ່າໂຕພຸ້ນ ມັນຖືກລອບກໍໄດ້ ກຸ້ງບໍ່ມີ ແຕ່ວ່າມີກະປູ ກຸ້ງກໍມີຢູ່ໜ້ອຍໜຶ່ງ ພໍໄດ້ຂົ້ວໜ້ອຍໜຶ່ງ ເອົາໄປໃຫ້ແມ່ເຖົ້າຄຳນະ ເພາະວ່າພໍດີອອກໄປພຸ້ນ ບໍ່ມີເວລາເຮັດກິນພີ່ນ້ອງ ມັນຊິເນົ່າ ກໍເລີຍໄປໃຫ້ເພິ່ນ ເພິ່ນຫາບໍ່ໄດ້ ເພິ່ນເຖົ້າແລ້ວ ໃຫ້ປັນເພິ່ນກິນນຳ ເຮົາມີວຽກ ເຮົາກັບໄປວຽກທາງໃໝ່. ໄປ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ ຂອບມຸກຂອບໃຈຫຼາຍທີ່ເຂົ້າມາຮັບຊົມພີ່ນ້ອງ ຄ່ຳແລ້ວ ຊິອອກໄປຖ້ານ້ອງລາຕີທາງເຮືອນປ້ານາງພຸ້ນລະ. ໄປ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.